ຈ້າງລະບາຍ ໂລເທົ່າໃດເຂົາເຈົ້າຈ້າງນະຍະ? ທຸກຄົນເອີຍ ຍະເພິ່ນວ່າ 2 ໂລນະບໍ່ຮູ້ເລີຍ ແຕ່ວ່າລົງໂລໜຶ່ງນະ 500 ເນາະ 2 ໂລນີ້ບໍ່ຮູ້ເລີຍ. ຍາມນີ້ກໍຍາມຮ້ອນເນາະ ສາວຫອມເນາະ. ຄັນຍາມຮ້ອນແບບນີ້ ຍັງຢາກໄດ້ບໍ່ຜູ້ບ່າວນະ? ຢາກໄດ້ ຢາກໄດ້ໄປຫຼິ້ນແກງ. ໂອ້ ຢາກໄດ້ຜູ້ບ່າວໄປຫຼິ້ນແກງ. ໂອ້ ໄປຫຼິ້ນ. ສະບາຍດີ. ສະບາຍດີ. ຊິໄປທາງໃດ? ໄປເອົາສາວແມວ. ໄປເອົາສາວແມວ. ໂອ້ ທຸກຄົນເອີຍ ຕອນນີ້ນ້ອງກະຊິໄປຫາສາວແມວ. ຊິເຮັດຫຍັງຢູ່ເຮືອນເຈົ້າ? ຕຳໝາກຫຸ່ງ. ຕຳໝາກຫຸ່ງ. ນ້ອງກະຊິໄດ້ຕຳໝາກຫຸ່ງທຸກຄົນເອີຍ ເພາະວ່າຄົນດຽວນ້ອງກະກິນບໍ່ແຊບເນາະ. ແຕ່ວ່ານອນຄົນດຽວນີ້ນອນໄດ້. ໄດ້. ກິນໝ້ຽງນີ້ກິນບໍ່ໄດ້ເນາະ. ເອົາ ທຸກຄົນ ໄດ້ບໍ່ບົງກັບພຸ້ນ ຊິໄປພຸ້ນ ໄປຫາເຮືອນສາວແມວ. ສາວຫັນກໍຢູ່ນຳກັນບໍ່ກັບສາວແມວ? ບໍ່. ບໍ່ໄດ້ຢູ່. ເອົາ ທຸກຄົນ ຈັ່ງໃດກໍຝາກໄວ້ຕິດຕາມນຳກັນ ວ່າຊິພໍ້ສາວແມວຫຼືບໍ່. ປາ ທຸກຄົນເອີຍ ອັນນີ້ຄືອາຍະເພິ່ນຂູດຢາງໂບ່ງ ທຸກຄົນເອີຍ. ພຸ້ນ ໂອ້ ເປັນກອງເລີຍທຸກຄົນເອີຍ. ບໍ່ມີເງິນເນາະຍາຍເນາະ. ບໍ່ມີເງິນກໍເລີຍຂູດຢາງໂບ່ງທຸກຄົນເອີຍ. ຮັບຈ້າງລະບາຍ. ໂລເທົ່າໃດເຂົາເຈົ້າຈ້າງແດ່ຍະ? ໂລມາເລະ. ຮະ? ໂລມາເລະ. ຕາໂລ 1,100 ບຳພີກະດຸນ. 500. 500 ກີບ. 2 ໂລໄດ້ເທົ່າໃດຍະ? ບໍ່ຮູ້ເລີຍ. ໂອ້ ທຸກຄົນເອີຍ ຍະເພິ່ນວ່າ 2 ໂລນະບໍ່ຮູ້ເລີຍ ແຕ່ວ່າລົງໂລໜຶ່ງນະ 500 ເນາະ 2 ໂລນີ້ບໍ່ຮູ້ເລີຍ. ເອົາ ທຸກຄົນ ອັນນີ້ກໍຄືຢາງໂບ່ງທີ່ຊາວບ້ານເຮົາກຳລັງແບບຫາເງິນຊື້ເກືອປີ້ງນົວທຸກຄົນເອີຍ. ປຸ້ນ ເປັນກອງເລີຍ ໂລ 500. ແປ້ງນົວກິນ. ບໍ່ມີແປ້ງນົວເນາະ ບໍ່ມີເກືອເນາະ. ໂອ້ ທຸກຄົນເອີຍ ເອົາລະທຸກຄົນ ຈັ່ງໃດກໍໃຫ້ກຳລັງໃຈອາຍະເພິ່ນ ຈັ່ງໃດກໍສູ້ໆ. ບໍ່ວົງກໍຊິໄດ້ນຳພຸ້ນ ໄປພຸ້ນເລີຍທຸກຄົນເອີຍ ໄປຫາສາວແມວກ່ອນ. ຈັ່ງໃດເຫັນບໍ່ສາວແມວນະ? ບໍ່ເຫັນ. ບໍ່ເຫັນ. ໂອ້ ທຸກຄົນເອີຍ ເຫັນແຕ່ເຮືອນສາວແມວເນາະ. ນ້ອງໄປຫາສາວຫອມ ໄປຫາສາວແມວບໍ່ເຫັນທຸກຄົນ. ອ້າຍຖາມສາວຫັນວ່າສາວແມວກະໄປຫຼິ້ນໂທລະສັບແລ້ວ ໄປແຊັດຫາຜູ້ບ່າວແລ້ວ ສະແດງວ່າຫາບໍ່ເຈີເນາະ. ມື້ໜ້າອີກເນາະ ຊິໄປຫາບໍ່ ບ່ອນສາວແມວໄປຫຼິ້ນໂທລະສັບ ຊິໄປຫາບໍ່? ຊິໄປຫາບໍ່? ເຈົ້າຕຳຖ້າເດີ ຂ້ອຍຊິໄປເອົາເດີ ເນາະ. ເອົາ ທຸກຄົນ ຈັ່ງໃດກໍຊິໄປຫາສາວແມວອີກ. ໂອ້ ແດດຂະໜາດເລີຍທຸກຄົນເອີຍ ໃນໝູ່ບ້ານເຮົາພຸ້ນ. ເອົາ ທຸກຄົນ ຕອນນີ້ຫຼັງຈາກເຮົາໄປຫາສາວແມວແລ້ວ ກໍຄືບໍ່ໄດ້ພໍ້ນ້ອງທຸກຄົນເອີຍ ມາພໍ້ພຸ້ນຢູ່ບ່ອນມີສັນຍານ. ຕອນນີ້ນ້ອງຫອມກະໄດ້ຕຳໝາກຫຸ່ງຮຽບຮ້ອຍແລ້ວ. ໃສ່ຢູ່ບໍ່ປາແດກນະ? ໃສ່ແລ້ວ. ແຊບອະຮ່ອຍ ຊີມເບິ່ງເອົາ. ເອົາ ຢາຕະໄບ ຢາແມວ. ເອົາ ຢາຕະໄບ ກວນລະນ້ອງ ຊີມເບິ່ງເອົາ. ບໍ່ມີແນວກິນກັບບໍ່? ບໍ່ມີ ບໍ່ມີ. ມາເດີທຸກຄົນ ກິນຕຳມະລະກໍ ມະລະກໍຄົນໄທເອີ້ນເນາະ. ຊີມລະແມ່ ໃສ່ບ່ວງ. ອັນນີ້ຄືເຮືອນຊານຂອງສາວຫອມທຸກຄົນເອີຍ ນີ້. ໂອ້ ບັນຍາກາດມື້ນີ້ກໍຮ້ອນໆ ທຸກຄົນເອີຍ ເບິ່ງຂ້າງນອກນະ ພຸ້ນ ອາກາດມັນຮ້ອນຫຼາຍ. ມາກິນມະລະກໍນຳກັນນີ້ ລອງເບິ່ງ ຊີມເບິ່ງຈັກບາດນີ້. ແຊບ ແຊບ ແຊບ. ມາທຸກຄົນ ມາກິນອັນນ່າ ໝ້ຽງນຳກັນ ມາກິນສົ້ມ. ທຸກຄົນເດີ ບັນຍາກາດແດດໆ ແບບນີ້ຄືເໝາະເລີຍກັບການກິນສົ້ມ. ສະບາຍດີເດີສາວແມວ. ສະບາຍດີ. ໄປຫາເຈົ້າຢູ່ເຮືອນຄືບໍ່ເຫັນ? ສາວຫອມກໍບໍ່ໄດ້ຖາມເລີຍ ຄົນແຖວບ້ານ. ໃຫ້ໄປຈວດແມ່ເນື້ອເຜັດນະ. ເຜັດຂະໜາດ. ນັ້ນແຕ່ລະ ຈະມາຊາປາຕີຢູ່ເລີຍ. ເບິ່ນແຈ້ງ ເບິ່ນອັນນີ້ຄື បងយ៉ាປະຫຼາ យ៉ាປະຫຼາປະກອຍ ຢາກຫຼຸດຈື່ນະ ກະ ອັນນີ້ກໍປະກອຍທີ່ເບິ່ນນະ ເອີ ເບິ່ນອຸຍບອງໃຫ້ ເອົາເຈົ້າປື ກໍມາໄດ້ຕາເຕະບອງໃຫ້ ເມືອລະແມ່ງຈ້າ ກະແມ່ງຕັງດົມມາຫັ້ນ ປະຫຼາຍມາຫຼາຍບາງນະ. ກໍໄປຈ້າມາ ຫອມໄປ ປົວໄຂ້ກໍ ແຫຼະ ຫຼືຢາວ ຕັງຢາວໝື່ນປາຍໜຶ່ງໄປ ແຫຼະ ລູກຫຼານເນາະ ກໍຫອມຫຼາ ຫຼາຈະໄປຕີ ໃຫ້ບາຣນ້ອງນ້ອຍຕົວະ ອັນນີ້ຄືພາສາເຜົ່າມັງກອງເດີທຸກຄົນເດີ ຜູ້ໃດບໍ່ເຂົ້າໃຈກະຄອມເມັນມາໄດ້ວ່າເຂົາເວົ້າຫຍັງ ມາຊອມເນາະ ຈົວະໄປຈະແມ່ນຫາບັງຕາກະເປີ ບັງໝໍ້ກໍຕາຍເບິ່ງ ເບິ່ງນະ ເບິ່ງບັງມາ ກິນແບບມຽງແບບບ້ານໆນະ ບໍ່ຕ້ອງໃສ່ອີ່ຫຍັງ ໃສ່ໃຈກໍພໍເນາະ. ຮາດຕຽວກໍຄືເຜັດເນາະ. ກິນມຽງຫຍັງຊະແມວ? ກິນມຽງຫຍັງກິນນີ້? ບໍ່ ເມື່ອກີ້ນີ້ນະ ເຈົ້າກິນຫຍັງ? ອໍ ມະຂາມເນາະ. ຈະໄປຫຼິ້ນແກງບໍ່? ຊອມ ໄປຫຼິ້ນແກງລອງ ມື້ໜ້າໄປເດີ ເດີສາວແມວ ສາວແມວ ໄປບໍ່? ຖ້າບ່າວໄຊມາກ່ອນ ມື້ວັນເສົາ ໂດນຍັງ ທິດໜ້າກໍມາແລ້ວ ພໍດີວັນເສົາກໍໄປ ເອົາຂອງກິນແລ້ວກໍໄປກິນຢູ່ແກງເລີຍ ຊື້ຖືເຂົ້າມາ ດຶງດອຍ ດຶງດອຍແລ້ວກໍຈາງລະເວ ຈາງເອົາຍິມບື ຈາຊື້ເບຍ ເບຍໄລ່ ໄລ່ແຕ່ ຕາຍມາເນາະ ຖ້າໄຊມາກ່ອນ ຖ້າບ່າວໄຊມາກ່ອນ ມາເລືອກຈະຍິງຍັນປັງ ນຳດູລະ ແກງລິ ແກງລິນ ແກງອະລອງ ແກງອະລອງ ເດືອນ 4 ກໍໄດ້ຫຍັງ ນັ້ນທີ່ເດືອນ 2 ເດືອນ 4 ຈະໜ້ອຍແລ້ວແຫຼະ ສາວຫອມກະໄປກັບຜູ້ບ່າວແລ້ວເນາະ. ຮະ ງາແບດຕະ ເຂົາຊິເຮັດປີໃໝ່ບໍ່? ບ້ານເຮົາ ກິນຢູ່ໃສ? ກິນຢູ່ບ້ານ. ເອີ ດຶງແມງ ດຶງແມງ ຄັນຂາຍນີ້ ໄດ້ຂາຍຢູ່ບໍ່ເມຍ? ຕຳສ່ຳນີ້ນະ ສາວຫອມ ເຈົ້າຊິຂາຍນະ ຄົກໜຶ່ງເທົ່າໃດ? 10,000. ຮະ? 10,000 ບໍ່ແຊບສ່ຳນີ້ກໍ 10,000. 10,000. ບໍ່ແຊບກໍຢ່າວ່າ ເຊື່ອເອີຍ ຫາຂອງເພື່ອນເບິ່ງນະ ຮະ ເຊື່ອຈູເບິ່ງ ເຈົ້າ ຫຍັງນີ້ເອີຍ ນີ້ລຳເປຍເຕັມມານຳ ເລະນຳ. ບິລ ເອົາຫ້ອງນ້ຳໄປ ເອົາຫ້ອງທາງ ເອົາຫ້ອງທາງ ເອົາຫ້ອງນັ້ນໃຫ້ຕູ້ຕະກອນ ສົດນ້ຳ ສົດນ້ຳທຸກຄົນ ສົດນ້ຳແລ້ວກໍໄປຫ້ອງນ້ຳດຸ ແຕ່ຢູ່ນີ້ບໍ່ມີຫ້ອງນ້ຳ ມີແຕ່ໄປປ່າຢ່າງດຽວແຫຼະ. ສາວຫອມມີຫ້ອງນ້ຳບໍ່? ບໍ່ມີ. ບໍ່ມີ. ເຜັດ ເຜັດ ເຜັດທຸກຄົນເດີ. ໂອ້ ສາວຫອມນີ້ກິນຜູ້ດຽວເນາະ ເບິ່ງນີ້ ບໍ່ແບ່ງໝູ່ບໍ່ແບ່ງຄູ່ເລີຍທຸກຄົນເດີ. ນີ້ ເຜັດຫຼາຍ ແບບວ່າເຄື່ອງປຸງມັນບໍ່ຄົບ ກໍເລີຍບໍ່ຢາກແຊບປານໃດ. ມັນເຜົານີ້ບໍ່? ມັນເຜົາເຂົາ. ຂຸດຢູ່ໃສ? ສວນ ສວນຢູ່ພູ ແລ້ວໄປພູເກົ່າ ຄິດວ່າຍ່າງໄປ ລົດຫຸ່ນເດ້ ໃຫ້ຫຸ່ນ ຫຸ່ນດີໆ. ຈະໄດ້ ໄອ້ພໍ່ເຈົ້າໄດ້ເທົ່າໃດເຂົ້ານະ ສາວຫອມ? ຈັກສອບ? ບໍ່ຮູ້. 30 ບໍ່? ໄດ້ບໍ່? ບໍ່ຮອດ. ບໍ່ຮອດ. ເທົ່າໃດ? 20. 20 ເນາະ ໄດ້ເທົ່າໃດ? 20 ເນາະ ແລ້ວກະເຂົ້າໄຮ່ເນາະ ເຂົ້ານາ ເຂົ້າໄຮ່ ເຂົ້ານາເຈົ້າ ເຈົ້າກໍໄປເຮັດນຳເຂົາເນາະ ເຂົ້າໄຮ່ກໍ 20 ປາຍສອບຕອນນັ້ນ. ດີຫຼືວ່າເປັນໄຂ້ນະ? ໄປຊື້ຢາບໍ່? ໄປຊື້ຫຼືວ່າໄປສັກ? ຊື້ຢາຫຍັງ? ປາລາ ຫຼືວ່າຕິດຜີ? ຢາຄຸມອີກສາວແມວ ແມວຊື້ຢາຄຸມອີກ ໂອ້ຍ ສາວກະຈະວ່າຊື້ ສາວປ້າວ່າຊື້ອັນນັ້ນຢາຄຸມນະ. ບໍ່ເດີ ບໍ່ຮູ້ເນາະ. ຢອກ. ສາວປ້ານັ້ນຈັກປີແລ້ວ? 21 ປີຫວາ? ໜ້າຈະໄດ້ລະ 21 ປີ ສ່ວນສາວແມວກະ 16 ປີເນາະ 15 ສາວແມວ 16 ປີຫວາ? 15. 15 15 ປີ 18 ປີກໍເອົາຜົວແລ້ວບັດນີ້. ຕ່າງເຈົ້າກະ ມື້ນີ້ກະແປກເນາະ ສີທອງໆອີກເນາະ. ເທົ່າໃດ ເທົ່າໃດເຈົ້າຊື້? 2000. 2000 ກີບ. ໂອ້ ຂ້າງໜຶ່ງ ຂ້າງລະພັນເນາະ. ເບື້ອງນັ້ນ 1000 ເບື້ອງນີ້ 1000. ໂອ້ ຕ່າງໃສ່ຫູສາວແມວນີ້ 2000 ກີບເດີ້. ບໍ່ແມ່ນ 2000 ບາດບໍ່? ບໍ່ແມ່ນ. 2000 ບາດມັນກໍຕົກລ້ານປາຍແລ້ວ. ສາວຫອມເດ້ ຈັກພັນຕ່າງຫູເຈົ້ານະ? ບໍ່ເຈັບ ບໍ່ເຈັບບໍ່ ເຂົາເຈົ້າອັນນະ? ບໍ່. ເຂົາເຈົ້າຍິງນະ. ບໍ່ໝົດທຸກຄົນ ກິນຕຳບັກຫຸ່ງບໍ່ໝົດ ເພາະວ່າບໍ່ໝົດ ບໍ່ມີສູດເນາະ ບໍ່ມີ ໝາກເລັ່ນກໍບໍ່ມີ. ຕຳບັກຫຸ່ງເຈົ້າເນາະ ມາຫຍັງອີກ ໝາກນາວກໍບໍ່ມີ ບໍ່ມີ ນ້ຳຕານກໍບໍ່ມີ ບໍ່ມີ. ໂອ້ ໃສ່ແຕ່ເກືອ ແປ້ງນົວ ແລ້ວກໍໝາກເຜັດ ກິນໂລດເນາະ. ວ່າຈັ່ງ ວົງວ່າຊິໄປເອົາໝາກນາວກິນ ແຕ່ວ່າບໍ່ມີ ມັນເນົ່າໝົດແລ້ວທຸກຄົນເອີຍ. ນ້ອງກໍເລີຍໃສ່ໝາກຂາມບໍ່ ໃສ່ໝາກຂາມເນາະ ກິນນີ້ເນາະ. ໝາກຂາມກໍສອງໝາກ ຫຼືວ່າສາມໝາກ? ສອງໝາກ ບໍ່ແຊບຊ້ຳສຸດທ້າຍ. ສາວແມວວ່າເຄ່ຍຖິ້ມເບິດໝາກເຜັດເບິ່ງນີ້. ປາ ທຸກຄົນເອີຍ ຕອນນີ້ກໍສຳເລັດເນາະ ໝົດທຸກຄົນເອີຍ ແຊບບໍ່ແຊບກໍໝົດ ແຊບເນາະ ເຈົ້າຕຳເນາະ. ບໍ່ແຊບ. ໃຫ້ 10 ຄະແນນເລີຍມື້ນີ້ເຈົ້າ ປັບໝາກ 10 ເລີຍ. ອ້າວ ທຸກຄົນ ຕອນນີ້ກະບ່າວວົງກະຊິຂໍກັບກ່ອນທຸກຄົນ ເພາະວ່າຕອນນີ້ກະ ໂອ້ ບັນຍາກາດກະແດດແຮງ ຕອນແລງໆ ຍາມນີ້ກະຍາມຮ້ອນເນາະ ສາວຫອມເນາະ. ຄັນຍາມຮ້ອນແບບນີ້ ຍັງຢາກໄດ້ບໍ່ຜູ້ບ່າວນະ? ຢາກໄດ້ ຢາກໄດ້ໄປຫຼິ້ນແກງ. ໂອ້ ຢາກໄດ້ຜູ້ບ່າວໄປຫຼິ້ນແກງ. ໂອ້ ໄປຫຼິ້ນນະ ປີໃໝ່ເນາະ. ຄັນວ່າຍາມໜາວນະ ໄຄໆແດ່ເນາະ ມີຜູ້ບ່າວ ຊິໄດ້ອຸ່ນ. ຍາມຮ້ອນນີ້ຊິພາໄປຫຼິ້ນແກງເດ້. ທຸກຄົນ ມື້ນີ້ກະໄປຢ້ຽມຢາມສາວຫອມ ແລ້ວກະສາວແມວ ສາວປາ ທຸກຄົນ. ຈັ່ງໃດກະຊິປິດໄວ້ເທົ່ານີ້ກ່ອນເດີ ສາວຫອມເດີ. ໂດຍ ຂອບໃຈທີ່ຕຳໝາກຫຸ່ງ ຕຳມະລະກໍໃຫ້ກິນ ແລ້ວກະສາວແມວຂໍກັບກ່ອນເດີ ສາວແມວເດີ. ໂດຍ ຄລິບນີ້ກະຂໍປິດໄວ້ເທົ່ານີ້ກ່ອນທຸກຄົນ. ຄລິບໜ້າກະມາພົບມາພໍ້ກັນໃໝ່ ສາວແມວ ແລ້ວກະສາວຫອມ. ຝາກໄປຕິດຕາມ ກົດໄລກົດແຊຊ່ອງບ່າວວົງ.